ນວິດີໂອນີ້ເນາະ ຂ້ອຍຈະມາແນະນຳຂໍ້ດີ ແລະ ຂໍ້ເສຍໃນການເທຣດ XR ເທຣດເນຍ ມັນມີຫຍັງແດ່ ແລ້ວຂໍ້ດີເນຍມັນເປັນແນວໃດແດ່. ດຽວໃນວິດີໂອນີ້ຂ້ອຍຈະມາເຈາະເລິກໃຫ້ທຸກຄົນຟັງນຳກັນ. ເຊຮາຍ ສະບາຍດີທຸກຄົນເນາະ, ຕອນນີ້ທຸກຄົນຢູ່ໃນຊ່ອງຂອງດີເມັນເພັດເນາະ. ໃນວິດີໂອນີ້ເນຍ ຊິມາແນະນຳທຸກຄົນເນາະ ສຳລັບຂໍ້ດີໃນການເທຣດ XR ເທຣດເນາະ. XR ເທຣດເນຍເປັນແພລດຟອມການເທຣດໃນຮູບແບບຂອງ Binary Option ເນາະ, ເຊິ່ງໃນຕົວນີ້ເນຍ ທຸກຄົນກໍຕ້ອງທຳຄວາມເຂົ້າໃຈກັນວ່າ Binary Option ເນຍ ເປັນການຄາດການໃນເວລາທີ່ມັນກຳນົດເນາະ. ມັນຈະມີຕັ້ງແຕ່ 5 ວິ 30 ວິ 1 ນາທີ 5 ນາທີ 15 ນາທີ 1 ຊົ່ວໂມງ 4 ຊົ່ວໂມງຫຍັງເນາະ. ອັນນີ້ຢູ່ທີ່ທຸກຄົນເລືອກວ່າທຸກຄົນຈະເທຣດໃນໂບຣກເກີໂຕໃດນັ້ນເອງເນາະ. ເຊິ່ງ XR ເທຣດເນຍ ມັນຈະເປັນ time frame 30 ວິເນາະ, ກໍຄື 30 ວິແລກເປັນການຄາດການ ແລ້ວກໍ 30 ວິຫຼັງເນາະ ເປັນການລໍຖ້າຜົນນັ້ນເອງເນາະ. ຂໍ້ດີກໍຄືເວລາທີ່ເຮົາເທຣດໄດ້ເນາະ ມັນຈະໄດ້ກຳໄລເຖິງ 95% ເນາະ. 95% ນີ້ຖືວ່າຄ່ອນຂ້າງທີ່ຈະສູງເລີຍເນາະ. ເວລາທີ່ເຮົາໄດ້ກຳໄລເນາະ 95% ກໍຄື ຖ້າສົມມຸດຂ້ອຍເທຣດເນາະ ດ້ວຍງົບ 100 ເນຍ ຂ້ອຍໄປ 100 ຫຼຽນ, ເວລາທີ່ຂ້ອຍຊະນະເນາະ ມັນຈະເປັນ 95 ເນາະ, ເຮົາຈະໄດ້ຜົນຕອບແທນມາຢູ່ທີ່ 95% ນັ້ນເອງເນາະ. ອັນນີ້ແຫຼະເປັນຂໍ້ດີຂອງ XR ເທຣດ. ອັນທີສອງນີ້ກໍຄືຈະເປັນການເທຣດທີ່ວ່າເຮົາສາມາດຊື້ຂາຍສະປອດພາຍໃນໂຕໄດ້ເນາະ. ນີ້ ເຮົາສາມາດທຳການຊື້ຂາຍສະປອດໃນໂຕໄດ້ເນາະ. ໃຜທີ່ບໍ່ມັກການເທຣດທີ່ມີຄວາມສ່ຽງສູງເນາະ, ຕ້ອງການຈະເທຣດແບບຄວາມສ່ຽງທີ່ຕ່ຳ ກໍສາມາດຊື້ຫຼຽນໃນຮູບແບບຂອງສະປອດໄດ້ເລີຍເນາະ. ມັນກໍມີຫຼາກຫຼາຍຫຼຽນເນາະ ໃຫ້ທຸກຄົນໄປສຶກສາໃຫ້ດີ ກ່ອນທີ່ຈະຊື້ຫຼຽນພວກນີ້ເນາະ. ມັນກໍມີຄວາມສ່ຽງຢູ່ໃນໂຕເນາະ. ແລ້ວກໍຂໍ້ດີອັນຕໍ່ໄປທີ່ຂ້ອຍຄິດວ່າດີກໍຄືເຮົາສາມາດເຮັດ Affiliate Marketing ໄດ້ເນາະ. ເຮົາສາມາດເປີດ Buy VIP ເນຍ ພຽງແຕ່ 9 ຫຼຽນເນາະ ເຮົາກໍສາມາດເຮັດ Affiliate ໄດ້ເນາະ. ອັນນີ້ຂຶ້ນກັບຄວາມສາມາດຂອງທຸກຄົນ. ສຳລັບຂໍ້ເສຍແມ່ນ ສຳລັບຕົວຂ້ອຍຄິດວ່າມັນເປັນການເທຣດທີ່ຄ່ອນຂ້າງຈະມີຄວາມສ່ຽງສູງ ຖ້າເຮົາບໍ່ໄດ້ສຶກສາໃຫ້ດີເນາະ. ໂອກາດທີ່ເຮົາຈະຂາດທຶນເນຍ ມີຫຼາຍເນາະ. ມັນກະຄືການລົງທຶນທຸກໆຮູບແບບເລີຍ, ຖ້າເຮົາບໍ່ມີຄວາມຮູ້ ເຮົາບໍ່ໄດ້ສຶກສາມາດີເນຍ ໂອກາດທີ່ເຮົາຈະຂາດທຶນເນຍ ມັນມີຫຼາຍກ່ອນທີ່ເຮົາຈະໄດ້ກຳໄລນັ້ນເອງ. ອັນນີ້ເນາະ ເປັນຂໍ້ເສຍເນາະ. ສຳລັບຂໍ້ດີມີຫຼາກຫຼາຍເນາະ, ຍັງຂາດແຕ່ການເທຣດແບບຮູບແບບຟິວເຈີເນາະ, ເຊິ່ງບໍ່ຮູ້ວ່າໃນອະນາຄົດມັນຊິອັບເດດມາໃໝ່ບໍ່ເນາະ. ສຳລັບການເທຣດເນຍ ນີ້ມັນມີກ່ອງຂອງຂວັນອີກເນາະ. ສຳລັບຂໍ້ດີເນາະ ເຮົາເຮັດຕາມເງື່ອນໄຂຂອງມັນເນາະ, ໄດ້ ສົມມຸດວ່າເທຣດຊະນະຫ້າໄມ້ຕິດເນຍ ມັນໄດ້ກ່ອງຂອງຂວັນນະ, ມັນແຈກ USDT ຄືນເນາະ ຫຼືວ່າລັອກອິນ 7 ມື້ເນາະ, 7 ມື້ເນາະທຸກຄົນເນາະ. ເຮົາກໍໄດ້ກ່ອງຂອງຂວັນເນາະ. ກໍຖືວ່າເປັນແພລດຟອມໜຶ່ງທີ່ມີຂໍ້ດີຫຼາຍຢ່າງຢູ່ໃນໂຕເນາະ. ເທຣດອອບຊັນກໍໄດ້ ເທຣດສະປອດກໍໄດ້ເນາະ. ເຮົາສາມາດຊື້ຫຼຽນໄວ້ເນາະ, ເຮົາສາມາດຊື້ຫຼຽນໄວ້ເນາະ. ອັນນີ້ແຫຼະເປັນຂໍ້ດີເນາະ. ຝາກທຸກຄົນເນາະ ກົດ ແລະ ໃນຄວາມຄິດເຫັນຂອງທຸກຄົນເດ XR ເທຣດເນຍ ມັນມີຂໍ້ດີຂໍ້ເສຍແນວໃດແດ່ເນາະ? ລອງພິມຄອມເມັນມາໃຕ້ວິດີໂອນີ້ແດ່ເນາະ. ດຽວເຈີກັນໃນວິດີໂອໜ້າ.